ທີມແພດໝໍໂຮງໝໍມິດຕະພາບໄດ້ປະສົບຜົນສຳເລັດໃນການຜ່າຕັດປູກຖ່າຍໄຂ່ຫຼັງໃຫ້ກັບຄົນເຈັບ, ຖືວ່າເປັນບາດກ້າວໂດດເດັ່ນໃນການພັດທະນາ ແລະ ຍົກສູງຄຸນນະພາບການບໍລິການທາງດ້ານການແພດໝໍຢູ່ລາວ, ເຊິ່ງຜົນສຳເລັດການຜ່າຕັດຄັ້ງນີ້ຊ່ວຍໃຫ້ຄົນເຈັບທີ່ມີຄວາມຈຳເປັນ ແລະ ມີເງື່ອນໄຂສາມາດເຂົ້າເຖິງການປ່ຽນຖ່າຍໄຂ່ຫຼັງພາຍໃນປະເທດ ໂດຍບໍ່ຈຳເປັນຕ້ອງເດີນທາງໄປປິ່ນປົວຢູ່ຕ່າງປະເທດ. ການຄອງຄອຍໃນການປູກຖ່າຍໄຂ່ຫຼັງຂອງຄົນເຈັບຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ປາກົດຜົນເປັນຈິງ ເມື່ອທີມແພດໂຮງໝໍມິດຕະພາບສຳເລັດການຜ່າຕັດປູກຖ່າຍໄຂ່ຫຼັງ, ຍົກລະດັບການບໍລິການສາທາລະນະສຸກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ດຣ. ສອນໄຊ ລາຊະວົງ ຜູ້ອຳນວຍການໂຮງໝໍມິດຕະພາບ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ໃນການຈັດຕັ້ງປະຕິບັດການປູກຖ່າຍໄຂ່ຫຼັງຢູ່ໂຮງໝໍມິດຕະພາບ ເປັນແຫ່ງທຳອິດໃນສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໄດ້ປະຕິບັດພາລະບົດບາດປິ່ນປົວຄົນເຈັບພະຍາດໄຂ່ຫຼັງຊຸດໂຊມແບບກະທັນຫັນ ແລະ ຊຳເຮື້ອ, ໂດຍເລີ່ມໃຫ້ບໍລິການຟອກເລືອດ, ຟອກໄຂ່ຫຼັງ ມາຕັ້ງແຕ່ປີ 1994 ເປັນຕົ້ນມາ. ເພື່ອເປັນການຍົກລະດັບການປິ່ນປົວໃຫ້ສູງຂຶ້ນ, ກະຊວງສາທາລະນະສຸກໄດ້ຮັບຮອງ ແລະ ອະນຸຍາດໃຫ້ສອງໂຮງໝໍລັດຄື ໂຮງໝໍມິດຕະພາບ ແລະ ໂຮງໝໍສູນກາງ 103 ກອງທັບ ເປັນສະຖານທີ່ດຳເນີນການຜ່າຕັດປູກຖ່າຍໄຂ່ຫຼັງ. ການດຳເນີນງານການປູກຖ່າຍໄຂ່ຫຼັງຢູ່ໂຮງໝໍມິດຕະພາບ ແມ່ນເຕັກນິກຂັ້ນສູງສຸດ ໃນການປິ່ນປົວພະຍາດໄຂ່ຫຼັງຊຸດໂຊມຊຳເຮື້ອ, ໂດຍຢູ່ພາຍໃຕ້ການຮ່ວມມືທາງດ້ານວິຊາການແບບບໍ່ຫວັງຜົນກຳໄລ ຮ່ວມກັບໂຮງໝໍລາມາທິບໍດີປະເທດໄທ ຕາມບົດບັນທຶກຄວາມເຂົ້າໃຈ MOU ທີ່ໄດ້ເຊັນຮ່ວມກັນໃນປີ 2023. ຂ້າພະເຈົ້າຢາກຝາກເພີ່ມຕື່ມກ່ຽວກັບການຮັກສາສຸຂະພາບ ແລະ ການປ້ອງກັນພະຍາດໄຂ່ຫຼັງຊຸດໂຊມນີ້, ເພາະວ່າຮູບແບບຂອງໄຂ່ຫຼັງຊຸດໂຊມນີ້ຈະມີສອງຮູບແບບ. ອັນທີໜຶ່ງແມ່ນໄຂ່ຫຼັງຊຸດໂຊມແບບກະທັນຫັນ, ຈະມາຈາກສາເຫດທີ່ກະທັນຫັນຫຼາຍຢ່າງທີ່ບັນດາທ່ານກະຊິຮູ້ເນາະ. ໜຶ່ງແມ່ນການຂາດນ້ຳແບບກະທັນຫັນ ຫຼືວ່າຖືກທາດເບື່ອຮຸນແຮງເຂົ້າໃນຮ່າງກາຍ ຈະເຮັດໃຫ້ໄຂ່ຫຼັງຫັ້ນຢຸດການທຳງານ. ອັນນັ້ນແມ່ນເອີ້ນວ່າໄຂ່ຫຼັງຊຸດໂຊມແບບກະທັນຫັນ. ໂຕນີ້ແມ່ນສາມາດປິ່ນປົວດ້ວຍການຟອກ ອາດຈະຄືໜຶ່ງ ສອງ ສາມຄັ້ງ ກໍສາມາດດຳເນີນຊີວິດໄດ້ເປັນປົກກະຕິ. ໂຄງການຮ່ວມມືດ້ານວິຊາການ ຮ່ວມມືລະຫວ່າງໂຮງໝໍມິດຕະພາບກັບໂຮງໝໍລາມາທິບໍດີປະເທດໄທ ດ້ານວິຊາການແບບບໍ່ຫວັງຜົນກຳໄລ ໄດ້ເນັ້ນໃສ່ການຝຶກອົບຮົມບຸກຄະລາກອນຢ່າງເປັນລະບົບ ທັງຢູ່ສູນປູກຖ່າຍອະໄວຍະວະໂຮງໝໍລາມາທິບໍດີ ແລະ ຢູ່ພະແນກໄຂ່ຫຼັງໂຮງໝໍມິດຕະພາບ. ໂດຍໂຮງໝໍມິດຕະພາບໄດ້ສ້າງຕັ້ງທີມປູກຖ່າຍໄຂ່ຫຼັງ, ມີຂໍ້ຕົກລົງຂອງຜູ້ອຳນວຍການ ແລະ ພາຍໃຕ້ການຊີ້ນຳໂດຍກົງຈາກຄະນະອຳນວຍການໂຮງໝໍ ແລະ ທີມວິຊາການ ປະກອບດ້ວຍ ທີມໝໍໄຂ່ຫຼັງ, ໝໍຜ່າຕັດ, ໝໍວາງຢາສະຫຼົບ, ໝໍຫົວໃຈ, ໝໍເບົາຫວານ, ໝໍຊຶມເຊື້ອ, ການຢາ, ໝໍສຸຂະພາບຈິດ, ທີມພະຍາບານສົ່ງເຄື່ອງມື ແລະ ນັກໂພຊະນາການ. ໃນດ້ານຂະບວນການ ແລະ ກົດໝາຍ, ການກະກຽມຄົນເຈັບ ແມ່ນໄດ້ປະຕິບັດຕາມກົດໝາຍການປິ່ນປົວຂອງກະຊວງສາທາລະນະສຸກຢ່າງເຂັ້ມງວດ, ມີການສະເໜີຂໍອະນຸມັດຜ່ານກົມປິ່ນປົວ ແລະ ຫ້ອງການກະຊວງສາທາລະນະສຸກ. ນອກນີ້ຍັງໄດ້ປະຕິບັດຕາມກົດໝາຍບ້ານເມືອງ ເພື່ອປ້ອງກັນ ແລະ ຫຼີກລ່ຽງການຊື້ຂາຍອະໄວຍະວະ. ຜູ້ບໍລິຈາກໄຂ່ຫຼັງຕ້ອງເປັນສາຍຍາດໂດຍກົງທີ່ສະໝັກໃຈ ແລະ ສາມາດພິສູດໄດ້ທາງກົດໝາຍ, ລວມທັງການພິສູດທາງວິທະຍາສາດ. ທັງນີ້, ກ່ອນການຜ່າຕັດ, ທີມງານທັງສອງຝ່າຍ, ໂຮງໝໍມິດຕະພາບ ແລະ ໂຮງໝໍລາມາທິບໍດີ ໄດ້ປະຊຸມກະກຽມຮ່ວມກັນຢ່າງໜ້ອຍສີ່ຄັ້ງ. ສະພາບຄວາມພ້ອມຂອງໂຮງໝໍມິດຕະພາບຂອງພວກເຮົານີ້ ກໍແມ່ນມີທີມງານ, ມີຫ້ອງຜ່າຕັດ, ມີເຄື່ອງມືທາງການແພດທີ່ຄົບຖ້ວນ, ເປັນຕົ້ນວ່າເຄື່ອງກວດ CT scanner, MRI ແລະ ກໍການກວດທາງດ້ານວິເຄາະຂອງພວກເຮົາຕ່າງໆ ກໍແມ່ນພວກເຮົາໄດ້ມີຄວາມພຽບພ້ອມທຸກຢ່າງເນາະ. ອັນນີ້ພວກເຮົາຈະສາມາດຮັບຮອງການຜ່າຕັດໃນອະນາຄົດທີ່ອາດຈະມີຈຳນວນຫຼາຍເພີ່ມຂຶ້ນໄດ້. ອັນນີ້ພວກເຮົາ ສະນັ້ນເພື່ອວ່າບໍ່ຢາກໃຫ້ມີຈຳນວນຫຼາຍຂຶ້ນ, ພວກເຮົາຈະໄດ້ໃຫ້ຂໍ້ມູນກ່ຽວກັບການຮັກສາສຸຂະພາບ, ສຸຂະອະນາໄມທີ່ຖືກຕ້ອງ ເພື່ອປ້ອງກັນພະຍາດທີ່ອາດຈະເກີດຂຶ້ນກັບຮ່າງກາຍຂອງບັນດາທ່ານໄດ້. ຜ່ານການຈັດຕັ້ງປະຕິບັດ, ໂຮງໝໍມິດຕະພາບສາມາດຜ່າຕັດປູກຖ່າຍໄຂ່ຫຼັງປະສົບຜົນສຳເລັດແລ້ວສອງກໍລະນີຄື ກໍລະນີທີໜຶ່ງ ຜ່າຕັດສຳເລັດໃນວັນທີ 18 ພະຈິກ 2024 ໂດຍໄດ້ຕິດຕາມຜົນແລ້ວ 18 ເດືອນ. ກໍລະນີທີສອງ ຜ່າຕັດສຳເລັດໃນວັນທີ 6 ຕຸລາ 2025 ໂດຍໄດ້ຕິດຕາມຜົນແລ້ວ 10 ເດືອນ. ປັດຈຸບັນ ທັງຜູ້ບໍລິຈາກ ແລະ ຜູ້ຮັບໄຂ່ຫຼັງ ທັງສອງກໍລະນີ ແມ່ນມີສຸຂະພາບແຂງແຮງດີ, ມີຊີວິດໃໝ່ ແລະ ສາມາດກັບຄືນມາໃຊ້ຊີວິດໄດ້ຢ່າງເປັນປົກກະຕິ, ໂດຍໄດ້ຮັບການຕິດຕາມສຸຂະພາບຕາມນັດຢູ່ໂຮງໝໍມິດຕະພາບຢ່າງເປັນລະບົບ. ຜົນສຳເລັດດັ່ງກ່າວນີ້ບໍ່ພຽງແຕ່ຊ່ວຍຫຼຸດຜ່ອນພາລະ ແລະ ຄວາມຫຍຸ້ງຍາກຂອງຄົນເຈັບໃນການເດີນທາງໄປຕ່າງປະເທດເທົ່ານັ້ນ, ຫາກຍັງເປັນສິ່ງຢັ້ງຢືນເຖິງສັກກະຍະພາບ, ຄວາມພ້ອມທາງດ້ານວິຊາການ ແລະ ພື້ນຖານໂຄງລ່າງຂອງໂຮງໝໍມິດຕະພາບ ໃນການກ້າວສູ່ມາດຕະຖານໃໝ່ຂອງການບໍລິການສາທາລະນະສຸກ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ.